ໄດ້ມີພິທີລົງນາມໃນບົດບັນທຶກຄວາມເຂົ້າໃຈໃນການສຶກສາຄວາມເປັນໄປໄດ້ໃນການຮ່ວມມື ແລະ ການພັດທະນາລະບົບການບໍລິການໄປສະນີແບບດິຈິຕອນຢູ່ລາວ. ໃນທ້າຍອາທິດທີ່ຜ່ານມາ, ກົມໄປສະນີ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຮ່ວມກັບບໍລິສັດ ເທດສະຫຍາມ ອິນເຕີເນເຊິນ ຈຳກັດ ປະເທດໄທ ໄດ້ມີພິທີລົງນາມບົດບັນທຶກຄວາມເຂົ້າໃຈໃນການສຶກສາຄວາມເປັນໄປໄດ້ໃນການຮ່ວມມື ແລະ ພັດທະນາລະບົບການບໍລິການໄປສະນີແບບດິຈິຕອນທີ່ປະເທດໄທ, ຮ່ວມລົງນາມໂດຍທ່ານ ຈັນທະວີພອນ ເຄືອບຄຳວອນ ຫົວໜ້າກົມໄປສະນີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ໂຄວິດ ທັນຍາລັດຕະນະກຸນ ຜູ້ອຳນວຍການບໍລິສັດ ເທດສະຫຍາມ ອິນເຕີເນເຊິນ ຈຳກັດ ປະເທດໄທ. ໃຫ້ກຽດເຂົ້າຮ່ວມໃນການເປັນສັກຂີພິຍານໃນຄັ້ງນີ້ ມີທ່ານ ໄຊລືຊາ ອິນສີຊຽງໃໝ່ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ພົນຕຳຫຼວດເອກ ວິໄນ ທອງສອງ ກຳມະການຜູ້ບໍລິຫານບໍລິສັດ ເທດສະຫຍາມ ອິນເຕີເນເຊິນ ຈຳກັດ ປະເທດໄທ ພ້ອມດ້ວຍຄະນະ ແລະ ບັນດາແຂກຖືກເຊີນທັງສອງຝ່າຍ. ຈຸດປະສົງຂອງພິທີລົງນາມໃນຄັ້ງນີ້ແມ່ນເພື່ອເປັນການພັດທະນາ ແລະ ສົ່ງເສີມວຽກງານຫັນເປັນດິຈິຕອນຂອງຂະແໜງການບໍລິການໂລຈິສຕິກ ແລະ ໄປສະນີຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄວາມທັນສະໄໝ, ວ່ອງໄວ ແລະ ມີປະສິດທິພາບຫຼາຍຂຶ້ນ. ເນື່ອງຈາກພວກເຮົາອາໄສຢູ່ໃນຍຸກເສດຖະກິດທີ່ນັບມື້ນັບໄດ້ຮັບການຊຸກຍູ້ຈາກການຄ້າເອເລັກໂທນິກ, ການຄ້າລະຫວ່າງປະເທດ, ການໄຫຼເຂົ້າຂອງສິນຄ້າ ແລະ ຂໍ້ມູນຂ່າວສານຢ່າງບໍ່ຢຸດຢັ້ງ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືກະຊວງເຕັກໂນໂລຊີ ແລະ ການສື່ສານ ທີ່ຕ້ອງໄດ້ມີການຜັນຂະຫຍາຍຍຸດທະສາດການຫັນເປັນເສດຖະກິດດິຈິຕອນ ຕາມວິໄສທັດການພັດທະນາເສດຖະກິດດິຈິຕອນແຕ່ປີ 2021 ຫາ 2040 ແລະ ຍຸດທະສາດໃນການພັດທະນາເສດຖະກິດດິຈິຕອນໄລຍະ 10 ປີ 2021 ຫາ 2030 ບວກກັບຈຸດທີ່ຕັ້ງ ພູມສາດຂອງປະເທດລາວ ທີ່ມີຈຸດໃຈກາງຂອງອະນຸພາກພື້ນແມ່ນ້ຳຂອງ ທີ່ສຳຄັນໃນການເຊື່ອມໂຍງເຊື່ອມຈອດທາງດ້ານໂລຈິສຕິກ ແລະ ຂໍ້ມູນຂ່າວສານ ທີ່ເປັນທ່າແຮງສຳຄັນໃນການພັດທະນາເສດຖະກິດສັງຄົມໃນຍຸກແຫ່ງດິຈິຕອນ.